ຖື. ໃນໂອກາດນີ້ຂໍຕ້ອນຮັບບັນດາທ່ານເຂົ້າສູ່ງານການປະກວດຮ້ອງເພງຮອບຊິງຊະນະເລີດສ່ອງຟ້າຫາດາວສິບ ຈາກທາງຄ້າຍທີເຄຊາວລາວຢ່າງເປັນທາງການ. ຂໍສຽງຕົບມືຊົມເຊີຍແດ່. ແລະ ໃນມື້ນີ້ຂ້າພະເຈົ້າເອງ ຂາວລີ ເພັດລາລາເນາະ ຮູ້ສຶກເປັນກຽດຢ່າງສູງທີ່ວ່າໄດ້ຮັບໜ້າທີ່ເປັນພິທີກອນດຳເນີນງານທີ່ມີຄວາມໝາຍ ຄວາມສຳຄັນໃນຄັ້ງນີ້. ບັນດາທ່ານທີ່ເຄົາລົບເນາະ, ເຊິ່ງແນ່ນອນໃນມື້ນີ້ພວກເຮົາກໍຈະໄດ້ຮູ້ກັນແລ້ວວ່າ ໃຜຈະໄດ້ເປັນຜູ້ຊະນະເລີດຄົນໃໝ່ ເພື່ອກ້າວເຂົ້າສູ່ການເປັນນັກຮ້ອງໃນສັງກັດຂອງຄ້າຍເພງທີເຄຊາວລາວຂອງພວກເຮົາ. ແລະ ສຳລັບການປະກວດສ່ອງຟ້າຫາດາວສິບ ແມ່ນໄດ້ເລີ່ມປະກາດຮັບສະໝັກຕັ້ງແຕ່ເດືອນທັນວາປີ 2025 ເປັນຕົ້ນມາເນາະ ຜ່ານທາງອອນລາຍ, ເຊິ່ງວ່າໄດ້ມີໄວໜຸ່ມເນາະ ໃຫ້ຄວາມສົນໃຈເປັນຈຳນວນຫຼວງຫຼາຍ, ເຊິ່ງວ່າມີຜູ້ສະໝັກເຂົ້າມາເຖິງ 62 ຄົນດ້ວຍກັນ. ແລະ ກໍໄດ້ມີການຄັດເລືອກໃນຮອບທຳອິດໃນມື້ວັນທີ 14 ທັນວາ ປີ 2025 ເນາະ, ເຊິ່ງວ່າໃນນັ້ນເນາະ ກໍໄດ້ມີຜູ້ເຂົ້າຮອບມາໃນຮອບຊິງຊະນະເລີດໃນມື້ນີ້ເຖິງ 17 ໝາຍເລກດ້ວຍກັນ. ເພາະສະນັ້ນ ໃນມື້ນີ້ຢ່າລືມກັນແລະກັນເນາະ, ສາມາດຮ່ວມຊົມຮ່ວມເຊຍ ແລະ ເປັນກຳລັງໃຈໄດ້. ມັກໝາຍເລກໃດ ສາມາດຮ່ວມໂຫວດ ຮ່ວມໃຫ້ກຳລັງໃຈແຕ່ລະໝາຍເລກນັ້ນໄດ້ເຊັ່ນດຽວກັນເນາະ, ບໍ່ວ່າຈະເປັນຜ່ານທາງ Facebook Live ທີ່ທາງທີເຄ Entertainment ຂອງພວກເຮົາທຳການຖ່າຍທອດສົດຢູ່ໃນ ນະ ປັດຈຸບັນນີ້ ກໍສາມາດເຂົ້າໄປກົດໄລກົດແຊ ແລະ ຄອມເມັນກັນໄດ້ເນາະ. ມັກໝາຍເລກໃດ ເຊຍໝາຍເລກໃດ ກໍສາມາດຮ່ວມໂຫວດຮ່ວມເຊຍ, ເພາະວ່າແຕ່ລະໝາຍເລກ ແຕ່ລະການກົດໄລກົດແຊເນາະ ລວມໄປເຖິງການມອບດອກໄມ້ ຈະເປັນການສະສົມຄະແນນເພື່ອເປັນຄະແນນ Popular Vote ເພື່ອໃຫ້ຜູ້ເຂົ້າປະກວດຂອງພວກເຮົາຈະໄດ້ຜ່ານເຂົ້າຮອບແບບອັດຕະໂນມັດດ້ວຍກັນນະເຈົ້າ. ສະນັ້ນແລ້ວ ບັນດາທ່ານທີ່ເຄົາລົບ, ສຳລັບງານຂອງພວກເຮົາໃນມື້ນີ້ ແນ່ນອນກັນເລີຍ ຖືວ່າເປັນອີກໜຶ່ງງານທີ່ເປີດໂອກາດໃຫ້ຫຼາກຫຼາຍທ່ານເນາະ, ບໍ່ວ່າຈະເປັນໄວໜຸ່ມລາວຂອງພວກເຮົາທີ່ມີຄວາມມັກຮັກທາງດ້ານສຽງເພງເນາະ ທີ່ຢາກເຂົ້າສັງກັດໃນທາງຄ້າຍເພງທີເຄຊາວລາວຂອງພວກເຮົາໃນມື້ນີ້. ສະນັ້ນກໍເປັນອີກໜຶ່ງມື້ທີ່ເອີ້ນໄດ້ວ່າສຳຄັນຫຼາຍ ແລ້ວກໍຕື່ນເຕັ້ນຕື່ນຕາຕື່ນໃຈເນາະ, ເພາະວ່າເປັນຮອບຊິງຊະນະເລີດກັນແລ້ວ, ເຮົາຈະໄດ້ຮູ້ກັນແລ້ວວ່າໃຜຈະເປັນແຊ້ມໃນສ່ອງຟ້າຫາດາວສິບໃນຄັ້ງນີ້. ສະນັ້ນ ບັນດາທ່ານທີ່ເຄົາລົບ, ລຳດັບຕໍ່ໄປນີ້ ເພື່ອໃຫ້ງານຂອງພວກເຮົາມີຄວາມໝາຍ ແລະ ຄວາມສຳຄັນຍິ່ງຂຶ້ນຕື່ມ, ເພື່ອໃຫ້ຮູ້ເຖິງຈຸດປະສົງ ແລະ ເພື່ອເປັນການເປີດງານໃນຄັ້ງນີ້ຢ່າງເປັນທາງການ, ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ທະວີສັກ ທຳມະວົງສາ ປະທານຄ້າຍເພງທີເຄຊາວລາວ ທັງເປັນປະທານຈັດງານປະກວດສ່ອງຟ້າຫາດາວສິບໃນຄັ້ງນີ້ ໃຫ້ກຽດຂຶ້ນກ່າວຈຸດປະສົງ ແລະ ກ່າວເປີດງານໃນຄັ້ງນີ້ຢ່າງເປັນທາງການ. ຂໍສຽງຕົບມືດັງໆຕ້ອນຮັບເດີເຈົ້າ. ສະບາຍດີ ສະບາຍດີທຸກໆທ່ານເນາະ. ຂຶ້ນເວທີຍາມໃດຕື່ນເຕັ້ນຍາມນັ້ນເລີຍ, ແຕ່ວ່າມື້ນີ້ກໍຈະບໍ່ເປັນທາງການຫຍັງຫຼາຍເນາະ. ກ່ອນອື່ນກໍຂໍສະບາຍດີບັນດາຄະນະກຳມະການທີ່ນັບຖືຮັກແພງ, ບັນດາທ່ານຜູ້ຊົມເນາະ, ບໍ່ວ່າຈະເປັນບັນດານ້ອງໆສິນລະປິນ ຜູ້ເຂົ້າຮ່ວມປະກວດ ຫຼືວ່າພໍ່ແມ່ພີ່ນ້ອງທີ່ເຂົ້າມາເຊຍໃນເທື່ອນີ້. ງານຂອງພວກເຮົາກໍຖືວ່າດຳເນີນມາເປັນເທື່ອທີ 10. ເມື່ອເວົ້າເຖິງໄລຍະເວລາກໍຖືວ່າເປັນງານໜຶ່ງທີ່ຍາວນານ, ອາດຈະເວົ້າໄດ້ວ່າທີ່ສຸດໃນປະເທດລາວໃນການສ້າງນັກຮ້ອງມາເຖິງປີທີ 10 ຫຼືວ່າຄັ້ງທີ 10. ຂ້າພະເຈົ້າຄິດຢູ່ໃນໃຈຕະຫຼອດວ່າຊິສຸດມື້ໃດ, ຈະເປັນເທື່ອສຸດທ້າຍບໍ່ກັບສ່ອງຟ້າຫາດາວສິບ. ກໍໄດ້ລົມກັບນ້ອງໆຫຼາຍໆຄົນວ່າເທື່ອນີ້ອາດຈະເປັນເທື່ອສຸດທ້າຍໃນການຈັດປະກວດ, ຖ້າວ່າເຮົາເຮັດໄປແລ້ວ ຜົນຕອບຮັບມັນບໍ່ຕອບຄືນມາ, ມັນກໍອາດຈະເຖິງເວລາເກົ່າໄປໃໝ່ມາເນາະ. ແລະ ມື້ນີ້ແຫຼະຈະເປັນມື້ພິສູດວ່າ ສ່ອງຟ້າຫາດາວ 11 ຈະມີຫຼືບໍ່, ຂຶ້ນກັບມື້ນີ້ອີ່ຫຼີເລີຍ. ຂຶ້ນກັບແຮງໃຈຂອງພໍ່ແມ່ພີ່ນ້ອງທີ່ຮັບຊົມຢູ່ທາງໄລຟ໌ສົດ ຫຼືວ່າຈະແຮງໃຈຈາກທີ່ນີ້ເນາະ, ເພື່ອນຮ່ວມງານ, ບັນດາຄູອາຈານທີ່ຮັກແພງ ທີ່ຮ່ວມອຸດົມການອັນດຽວກັນຢູ່ວົງການບັນເທີງເຮົາ ວ່າຢາກໃຫ້ມີກິດຈະກຳດີໆ ຫຼືວ່າໃຫ້ມີການສົ່ງເສີມການສ້າງນັກຮ້ອງນີ້ຂຶ້ນເລື້ອຍໆ. ພວກເຮົາກໍຈະພະຍາຍາມສູ້ຊົນໃຫ້ມັນໄດ້ເກີດຂຶ້ນອີກໃນອະນາຄົດເນາະ. ສະນັ້ນ ມາມື້ນີ້ນີ້ກະຈະບໍ່ໄດ້ເວົ້າເຖິງປະຫວັດກະສ່ອງຟ້າຫາດາວວ່າເກີດມາໄດ້ແນວໃດເນາະ, ມີແຕ່ວ່າເລີ່ມຕົ້ນໃນປີ 2012 ປີນີ້ກໍ 2026 ແລ້ວເນາະ, 14 ປີແຫ່ງການຈັດຄັ້ງນີ້, ຈັດມາແລ້ວຢູ່ນະຄອນຫຼວງກະ ເທື່ອນີ້ກໍເປັນເທື່ອທີຫ້າເນາະ ແລະ ຢູ່ຕ່າງແຂວງແມ່ນຫ້າເທື່ອ. ໃນມື້ນີ້ກະຢາກຈະຂໍຂອບໃຈເປັນສ່ວນໃຫຍ່ເນາະ, ກ່ອນອື່ນໝົດກໍຄືຂໍຂອບໃຈກັບທີເຄຊາວລາວເຮົາເນາະ, ໂດຍສະເພາະແມ່ນຄອບຄົວຂອງພວກເຮົາ, ພວກບັນດາສິນລະປິນ, ອາຈານປະພັນເພງ, ຜູ້ທີ່ປຶກສາ ອາຈານເຮັດດົນຕີ ແມ່ນທຸກທ່ານເນາະ ທີ່ຢູ່ນຳກັນມາ 15 ປີແລ້ວເນາະ ແລ້ວກະສ້າງສ່ອງຟ້າຫາດາວມາເຖິງປີທີ 10 ນີ້ ຢາກຂໍຂອບໃຈຫຼາຍໆ ແລ້ວກໍຂໍຂອບໃຈກັບຜູ້ຊົມທຸກທ່ານເນາະ ທີ່ໃຫ້ກຳລັງໃຈພວກເຮົາມາຕະຫຼອດເລີຍ ບໍ່ວ່າຈະເປັນເລື່ອງທີ່ວ່າຕິດຕາມຜົນງານເຮົາ ຫຼືວ່າຊັບພອດເຮົາ. ຂໍຂອບໃຈກັບຜູ້ສະໜັບສະໜູນເນາະ ທຸກທ່ານທີ່ເຮັດໃຫ້ເກີດງານນີ້ຂຶ້ນມາ. ຂໍຂອບໃຈຫຼາຍໆເລີຍ ແລະກໍຂໍຂອບໃຈກັບທຸກທ່ານທີ່ເຂົ້າຮັບຊົມໃນມື້ນີ້. ຂໍຂອບໃຈກັບທຸກຄົນທີ່ຮັບຊົມຢູ່ທາງໄລຟ໌ສົດ ທາງເພຈ TK Entertainment. ຂໍຂອບໃຈຕົນເອງເນາະ ທີ່ວ່າຍັງມີໃຈທີ່ຍັງຢາກພັດທະນາ ຢາກສົ່ງເສີມເພງຕໍ່ໄປ. ຂໍຂອບໃຈກັບຄອບຄົວທີ່ຊັບພອດດ້ວຍດີຕະຫຼອດມາ. ສະນັ້ນມື້ນີ້ຜົນຂອງການທີ່ຈະອອກມາ ກໍຕ້ອງມີຜູ້ທີ່ວ່າໄດ້ທີໜຶ່ງ ທີສອງ ທີສາມ ຫຼືວ່າຈະມີຜູ້ທີ່ວ່າບໍ່ໄດ້ໄປເຖິງຝັນ ກໍຢ່າໃຫ້ທໍ້ແທ້ເນາະ ເອົາເວທີນີ້ເປັນບົດຮຽນ. ຂ້າພະເຈົ້າເຊື່ອວ່າເວທີນີ້ແມ່ນໄດ້ສ້າງຄົນອີ່ຫຼີເລີຍ ເຖິງວ່າເຮົາຈະບໍ່ໄດ້ຕຳແໜ່ງກັບໄປ ແຕ່ວ່າເຮົາໄດ້ຕຳນານໃນການທີ່ໄດ້ຢືນເວທີແຫ່ງນີ້ໃນຄັ້ງທີ 10 ໃນເທື່ອນີ້ ຊຶ່ງເຮົາໄດ້ຈັດໃຫ້ແບບທີ່ວ່າທຸກຄົນໜ້າຈະປະທັບໃຈນັ້ນເອງ. ໃນໂອກາດນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນກັບບັນດາຄະນະກຳມະການ, ບັນດາທ່ານຜູ້ຊົມທຸກທ່ານທີ່ຢູ່ໃນຫໍ ແລະກະຢູ່ໃນທາງບ້ານເນາະ, ຂໍໃຫ້ມີແຕ່ຄວາມສຸກ ເພາະວ່າໃນໄລຍະນີ້ກໍຍັງຢູ່ໃນໄລຍະປີໃໝ່ຢູ່ເນາະ, ຂໍໃຫ້ຈະເລີນຮຸ່ງເຮືອງ ແລະຂໍໃຫ້ປີນີ້ເປັນປີໂຊກປີໝານຂອງທຸກທ່ານ ແລະກໍຂໍໃຫ້ທຸກທ່ານຢູ່ນຳກັນຕັ້ງແຕ່ຕົ້ນຈົນຈົບເນາະ ແລະກໍມ່ວນຊື່ນກັບໂຊຕ່າງໆ ບໍ່ວ່າຈະຈາກຜູ້ເຂົ້າຮ່ວມປະກວດ ແລະກະບັນດານັກຮ້ອງຮັບເຊີນຂອງພວກເຮົາ. ມື້ນີ້ເຮົາຂົນມາກາຍແບບວ່າ 10 10 10 ປັບບັກ 10 ພຸ້ນແຫຼະເນາະ ເພິ່ນວ່າເນາະ ປີທີ 10 ອັນໃດກໍ 10 ຂຶ້ນໄປໝົດເລີຍເນາະ. ສະນັ້ນ ຖ້າມີຄະແນນເຕັມ 10 ເຮົາກໍໜ້າຈະໄດ້ເຕັມ 10 ແມ່ນບໍ່? ເອົາລະ ຕອນນີ້ກໍຕ້ອງຂອບໃຈຫຼາຍເດີ ມອບເວທີນີ້ໃຫ້ກັບການແຂ່ງຂັນ ແລະກໍພິທີກອນກັນຕໍ່ເລີຍ. ຂໍຂອບໃຈ.